ພະແນກສຶກສາທິການ ແລະ ກິລາ ແຂວງສະຫວັນນະເຂດ ຈັດພິທີສອບເສັງຄັດເລືອກນັກຮຽນເກັ່ງຂັ້ນແຂວງ ຊັ້ນ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2024 ຫາ 2025. ພິທີດັ່ງກ່າວໄດ້ຈັດຂຶ້ນທີ່ສູນເຕັກໂນໂລຊີຂໍ້ມູນຂ່າວສານ ຫຼື ສູນ ICT ຂອງໂຮງຮຽນ ມສ ສະຫວັນ ນະຄອນໄກສອນ ພົມວິຫານ ໂດຍການເປັນປະທານຂອງທ່ານ ພິມມະສອນ ວໍລະຍຸດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະອຳນວຍການໂຮງຮຽນ, ຄູອາຈານ, ຄະນະຮັບຜິດຊອບການສອບເສັງນັກຮຽນເກັ່ງທີ່ເປັນຕົວແທນຈາກ 14 ເມືອງ, ໜຶ່ງນະຄອນຫຼວງໃນຊັ້ນ ປ.5 ມ.4 ແລະ ມ.7 ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ໄກສອນ ຮົ່ມໂພທິຈັກ ຮັກສາການຫົວໜ້າສູນນິເທດ ໄດ້ລາຍງານໃຫ້ຮູ້ວ່າ ການສອບເສັງໃນລະດັບແຂວງໃນຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ແມ່ນໄດ້ຈັດການສອບເສັງຢູ່ຈຸດດຽວກັນທີ່ສູນ ICT. ໃນນີ້, ປ.5 ມີນັກຮຽນເກັ່ງເຂົ້າສອບເສັງຈຳນວນທັງໝົດ 92 ຄົນ, ຍິງ 66 ຄົນ. ຊັ້ນ ມ.4 ມີນັກຮຽນສອບເສັງຈຳນວນ 101 ຄົນ, ຍິງ 72 ຄົນ ແລະ ຊັ້ນ ມ.7 ມີຈຳນວນ 110 ຄົນ, ຍິງ 86 ຄົນ. ລວມນັກຮຽນເກັ່ງທີ່ເຂົ້າສອບເສັງໃນທົ່ວແຂວງ ຈຳນວນ 303 ຄົນ, ຍິງ 224 ຄົນ, ເຊິ່ງໄດ້ແບ່ງອອກເປັນຫ້າຫ້ອງສອບເສັງ. ສຳລັບການສອບເສັງຊັ້ນ ປ.5 ມີສາມວິຊາສອບເສັງຄື ພາສາລາວ, ຄະນິດສາດ ແລະ ວິຊາວິທະຍາສາດ. ສ່ວນຊັ້ນ ມ.4 ແລະ ມ.7 ມີສີ່ວິຊາຄື ພາສາລາວ, ຄະນິດສາດ, ຟີຊິກສາດ ແລະ ວິຊາເຄມີສາດ. ມີຄະນະກຳມະການຍາມຫ້ອງສອບເສັງກວດບົດເສັງ, ກອງເລຂາ ແລະ ຮັບໃຊ້ການສອບເສັງປະຈຳປີ 2024 ຫາ 2025 ທັງໝົດ 39 ຄົນ, ຍິງ 14 ຄົນ. ຈາກນັ້ນ, ຄະນະປະທານ ແລະ ພາກສ່ວນຕ່າງໆ ທີ່ໄດ້ເຂົ້າຮ່ວມໃນພິທີກໍໄດ້ຮ່ວມກັນຕັດຫົວບົດສອບເສັງ ເພື່ອເປີດການສອບເສັງປະຈຳປີນີ້ຢ່າງເປັນທາງການ. ສຳລັບສອບເສັງນັກຮຽນເກັ່ງຊັ້ນ ປ.5 ແມ່ນຈະຄັດເລືອກຢູ່ຂັ້ນແຂວງ, ຊັ້ນ ມ.4 ແລະ ມ.7 ຈະໄດ້ຄັດເລືອກຜູ້ທີ່ໄດ້ຄະແນນອັນດັບທີ 1 ໄປສອບເສັງຂັ້ນຕໍ່ລະດັບຊາດ, ເຊິ່ງນັກຮຽນເກັ່ງທີ່ເຂົ້າມາສອບເສັງໃນຄັ້ງນີ້ ຕ້ອງສອບເສັງໃຫ້ໄດ້ຄະແນນ 7 ຂຶ້ນໄປ, ຄະແນນເຕັມ 10, ພ້ອມທັງເປັນຜູ້ທີ່ໄດ້ຄະແນນຫຼາຍທີ່ສຸດ, ຈຶ່ງເປັນຜູ້ທີ່ໄດ້ລາງວັນອັນດັບທີ 1, 2 ແລະ 3 ຕາມລຳດັບ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງບັນດານັກຮຽນທີ່ເຂົ້າສອບເສັງທັງໝົດ, ຈົ່ງເອົາໃຈໃສ່ໃນການສຶກສາຄົ້ນຄວ້າຮ່ຳຮຽນ, ເຮັດບົດສອບເສັງຂອງຕົນອອກມາດີທີ່ສຸດ, ໃຫ້ມີຄວາມທຸ່ນທ່ຽງ, ຕັ້ງໃຈການສອບເສັງ. ສ່ວນບັນດາກຳມະການສອບເສັງກໍຕ້ອງມີຄວາມຍຸຕິທຳ ແລະ ປະຕິບັດຕາມລະບຽບຂອງກະດານສອບເສັງຢ່າງເຂັ້ມງວດ. ຈາກນັ້ນ, ຄະນະປະທານກໍໄດ້ຮ່ວມກັນຕັດຫົວບົດສອບເສັງຢ່າງເປັນທາງການ.